ເອົາ ສະບາຍດີພໍ່ແມ່ພີ່ນ້ອງເບິດທຸກຄົນເນາະ. ມື້ນີ້ກະ ເຮົາກະຊິມາແລກປ່ຽນ ຫຼືວ່າຂໍອະນຸຍາດມີຄຳເຫັນເນາະ ກ່ຽວກັບອັນທ່ານ ສສ ຄຳເວົ້າຂອງທ່ານ ສສ ທີ່ເພິ່ນສະເໜີຢູ່ໃນກອງປະຊຸມຫັ້ນເນາະ ກ່ຽວກັບການພັດທະນານັກສຶກສາ ປະຊາຊົນ ໂດຍສະເພາະກະແມ່ນປະຊາຊົນບັນດາເຜົ່າພວກເຮົານີ້ແຫຼະເນາະ ໃຫ້ເຂົ້າໂຮງຮຽນ ຫຼືວ່າສຶກສາຮ່ຳຮຽນເນາະ ພີ່ນ້ອງເນາະ. ເຊິ່ງໂຕນີ້ທີ່ເພິ່ນໄດ້ເວົ້າວ່າ ຖ້າວ່າເນາະ ປະຊາຊົນ ຫຼືວ່າເດັກນ້ອຍໃນເກນອາຍຸ 6 ປີ ຫາ 15 ປີ ແມ່ນໃຫ້ເຂົ້າໂຮງຮຽນນະ. ຖ້າວ່າບໍ່ເຂົ້າໂຮງຮຽນເນາະ ມັນຈະຖືກປັບໃໝເນາະ. ສອງມາລະແມ່ນເກນ 15 ປີ ຫາເທົ່າໃດ 18 ປີບໍ ອັນນີ້ກໍບໍ່ຈື່ ແມ່ນບໍ່ໃຫ້ອອກພາສປອດເນາະ. ຕອນນີ້ຄວາມໝາຍວ່າບໍ່ໃຫ້ອອກພາສປອດອອກໄປນອກປະເທດ ຄືໃຫ້ຢູ່ໃນປະເທດເນາະ. ໂຕນີ້ເນາະ ຕໍ່ບັນຫາໂຕນີ້ ແລ້ວກໍຄຳເຫັນຂອງເພິ່ນນີ້ ທີ່ວ່າເພິ່ນສະເໜີມາ ກໍຂ້າພະເຈົ້າໄດ້ເບິ່ງ ແລ້ວກະສຶກສາ ແຕ່ວ່າໂດຍລວມແລ້ວເພິ່ນກະມີເຈດຈຳນົງຢາກພັດທະນາຊຸກຍູ້ທາງດ້ານການສຶກສາຂອງບ້ານເຮົາ ໂດຍສະເພາະກໍຄືປະເທດລາວເຮົາເອງຫັ້ນແຫຼະເນາະ. ແລະ ຂ້າພະເຈົ້າກະຂໍມີຄຳເຫັນເນາະ ອັນນີ້ກະບໍ່ແມ່ນນັກການເມືອງເນາະ ແລ້ວກະບໍ່ເຄີຍຮຽນທາງດ້ານກົດໝາຍມາກ່ອນເນາະ ກະຢາກແລກປ່ຽນໃນມຸມມອງຂອງຂ້າພະເຈົ້າເນາະ ກໍຄືຕໍ່ບັນຫາການຮຽນການສຶກສານີ້ ກໍຖືວ່າເປັນບັນຫາທີ່ສຳຄັນ ເປັນຫົວໃຈຫຼັກແຫຼະເນາະ ໃນການສ້າງສາພັດທະນາປະເທດຊາດ ຫຼືວ່າປະຊາຊົນຍຸກໃໝ່ ຫຼືວ່າຜູ້ໜຸ່ມຜູ້ນ້ອຍ ຕະຫຼອດຮອດຜູ້ເຖົ້າຜູ້ແກ່ ກໍຕ້ອງໄດ້ນຳໃຊ້ການສຶກສາຮຽນຮູ້. ແລະ ຕໍ່ບັນຫາໂຕນີ້ເນາະ ຂ້າພະເຈົ້າຄິດວ່າ ປ່ຽນໄດ້ບໍ່ທ່ານ? ປ່ຽນຈາກການປັບໃໝນີ້ນະ ເອົາເປັນພວກເຮົານີ້ວາງນະໂຍບາຍແທນໄດ້ບໍ່? ນະໂຍບາຍແທນນີ້ກໍຄື ຕົວຢ່າງວ່າ 6 ຫາ 15 ປີເນາະ ໃຫ້ເຂົາເຈົ້າເຂົ້າໂຮງຮຽນ ຊຸກຍູ້ພໍ່ແມ່ປະຊາຊົນເຂົ້າໂຮງຮຽນ ໂດຍວາງນະໂຍບາຍວ່າຮຽນຟຣີ ມີອາຫານທ່ຽງບໍ ມີອາຫານຟຣີໃຫ້ ສົມມຸດວ່າເນາະ ຫຼືວ່າມີນະໂຍບາຍອື່ນໆບໍ ທີ່ກ່ຽວຂ້ອງ ທີ່ວ່າຊິໃຫ້ມີການໂນ້ມນ້າວເຂົາເຈົ້າຫັ້ນນະ ຊຸກຍູ້ຜັກດັນໃຫ້ເຂົາເຈົ້າເຂົ້າມາຮຽນຕໍ່ ວ່າຊັ້ນຊະ. ໂຕນີ້ເນາະ ເຮົາຄິດວ່າຄວນຊິມີແບບນັ້ນບໍ? ຕົວຢ່າງວ່າມີເບ້ຍລ້ຽງບໍ ສົມມຸດວ່າ ອ້າວ ມີເບ້ຍລ້ຽງ ຕົວຢ່າງວ່າປີໜຶ່ງ 500,000 ກີບ ສົມມຸດວ່າມີທຶນ ມີທຶນແຕ່ລະປີບໍ ສົມມຸດວ່າ ອັນນີ້ເຮົາຕ້ອງເບິ່ງໃນຈຸດນີ້ ເພື່ອຊຸກຍູ້ສົ່ງເສີມ. ເຮົາເອງກໍພະຍາຍາມຢາກໃຫ້ມັນພັດທະນາ ຢາກໃຫ້ມັນດຶງດູດ ອັນນ່າ ຄົນມາຮຽນໃຫ້ຫຼາຍໆ ກໍພໍຈົກ ພໍຄວັກງົບປະມານສ່ວນໃດສ່ວນໜຶ່ງກໍຄວັກມາໃສ່ໂລດແຫຼະ ເຮົາຄິດວ່າເນາະ. ເອົາໄປພັດທະນາດ້ານການສຶກສາ ຕົວຢ່າງວ່າໃຫ້ແຂວງນີ້ເທົ່ານັ້ນ ໃຫ້ແຂວງນີ້ເທົ່ານັ້ນ ສົມມຸດວ່າເນາະ ຕົວຢ່າງວ່າແຂວງລະ 100 ແຂວງລະ 50 ລ້ານບໍ ສົມມຸດວ່າ ໃຫ້ເຂົາເຈົ້າໄປນຳໃຊ້ເຂົ້າໄປພັດທະນາ ຕົວຢ່າງວ່າ ອັນເດັກນ້ອຍເຂົ້າຮຽນນີ້ນະ ມີເຂົ້າຟຣີເນາະ ຮຽນຟຣີ ບໍ່ເສຍຄ່າ ມີທຶນໃຫ້ ຫຼືນະໂຍບາຍຕ່າງໆ ມີເບ້ຍລ້ຽງໃຫ້ ສົມມຸດວ່າ ປີໜຶ່ງ 300,000 ບໍ ສົມມຸດວ່າ ຕໍ່ຄົນຕໍ່ປີ ສົມມຸດວ່າ ເຮົາຄິດວ່າປ່ຽນເປັນແບບນີ້ແທນໄດ້ບໍ? ປ່ຽນຈາກການໄປເອົາເງິນນຳເຂົາ ແລະ ເຮົາເອົາເງິນໃຫ້ເຂົາແທນໄດ້ບໍ? ແລະ ສອງເນາະ 15 ຫາ 18 ປີ ຫຼື 18 ປີຂຶ້ນໄປນີ້ນະ ຖ້າວ່າເຮົາໄປເຮັດຕ່າງປະເທດ ແລ້ວບໍ່ມີພາສປອດ ເຮົາກໍໄປບໍ່ໄດ້ເນາະ. ແລະ ໂຕນີ້ນີ້ເນາະ ປ່ຽນໄດ້ບໍ່? ຄັນວ່າຊິກັກຂັງໜ່ວງໜ່ຽວກັນແນວນັ້ນເນາະ ມັນກະເປັນການກັກອາຊີບ ເຂົາຊິໄປຫາເງິນໄປສ້າງເສດຖະກິດຄອບຄົວນະ. ໃນສ່ວນນີ້ນີ້ ເຮົາຄິດວ່າຄວນຊິມີການລະດົມຊຸກຍູ້ໃຫ້ເຂົາເຈົ້າເຂົ້າຮ່ວມເຄື່ອນໄຫວບໍ ກອງປະຊຸມບໍ ສຳມະນາວ່າຊີ້ນະ ໃຫ້ເຂົ້າໄປພົບປະ ເຄື່ອນໄຫວສັງຄົມຈັ່ງຊີ້ ຫຼືວ່າຈັດຊຸດຝຶກອົບຮົມຈັ່ງຊີ້ນະ ໃຫ້ເຂົາເຈົ້ານີ້ນະ ເພື່ອພັດທະນາທາງດ້ານສີມືແຮງງານເນາະ ໃຫ້ເຂົາເຈົ້ານີ້ໄດ້ມີອັນສີມືແຮງງານໃນການເຮັດວຽກ ບໍ່ວ່າຈະໄປເຮັດວຽກຕ່າງປະເທດ ຫຼືວ່າພາຍໃນກໍແລ້ວແຕ່. ຄືຂ້າພະເຈົ້າເຫັນຫຼາຍບໍລິສັດກໍ ຄືວ່າບໍລິສັດໃຫຍ່ໆ ເຂົາກໍຮັບພະນັກງານ ແລ້ວກໍໄປຝຶກອົບຮົມຈັ່ງຊີ້. ໂຕນີ້ກໍຄິດວ່າມັນເປັນນະໂຍບາຍໜຶ່ງໄດ້ບໍ່? ນີ້ກໍເປັນທາງອອກ. ຍ້ອນຫຍັງຈັ່ງວ່າຈັ່ງຊັ້ນເນາະ? ເພາະວ່າລຳພັງປັດຈຸບັນນີ້ນະທ່ານເອີຍ ບ້ານເຮົານີ້ ບາງຂົງເຂດຫ່າງໄກສອກຫຼີກ ບາງຄອບຄົວ ບາງບ້ານກະຍັງມີຄວາມທຸກຍາກລຳບາກຂາດເຂີນຫຼາຍເນາະ. ລຳພັງກິນແຕ່ລະມື້ນີ້ ຄ່ານ້ຳກະແພງ ຄ່າໄຟກະແພງນີ້ ເອົາ ອິນເຕີເນັດນີ້ກະແພງນີ້ ມາຕັດອີກ ເຮັດຈັ່ງໃດນະ? ນ້ຳມັນກະແພງ ລຳພັງແຕ່ລະມື້ນີ້ ເຮົາກະຍັງບໍ່ມີກິນແຫຼະ ເຮົາຊິເອົາໃສໄປເສຍໃຫ້ທ່ານ ສົມມຸດວ່າເນາະ. ທີໜຶ່ງເນາະ ທີສອງມາແຫຼະ ຄືກ່ຽວກັບອັນນັ້ນນະ ການພັດທະນາສີມືແຮງງານເນາະ ເວົ້າໄປເມື່ອກີ້ນີ້ ແລະ ເຮັດຈັ່ງໃດເນາະ ພວກເຮົາຊິດັດສົມໂຕນີ້ໄດ້? ສົມມຸດວ່າເນາະ ດັດສົມໂຕນີ້ໄດ້ ຕົວຢ່າງວ່າ ຄັນວ່າປັບໃໝແບບທ່ານເວົ້ານີ້ກະເຫັນດີເນາະ ແຕ່ວ່າຢາກໃຫ້ແບ່ງໄດ້ບໍ່? ສົມມຸດວ່າ ເອົາ ແບ່ງ ຕົວຢ່າງວ່າຊັ້ນຄົນນີ້ຈັດສັນແບບໃດ ແລ້ວກໍຊັ້ນຄົນນີ້ຈັດສັນແບບໃດ ເປັນຕົ້ນແມ່ນຊົນຊັ້ນຄົນຮັ່ງມີ ຕົວຢ່າງວ່າຄົນມີເງິນ ກໍຈັດສັນເຂົາໃນການເອົາເຂົ້າລະບຽບປັບໃໝ ເຫັນດີ ຕົວຄົນໃດເຂົາມີເງິນໃຫ້ເຈົ້າ ຕົວຢ່າງວ່າເນາະ. ບັດນີ້ຊົນຊັ້ນຄົນທຸກຍາກນີ້ ເຮົາຊິມີວິທີແກ້ໄຂແນວໃດ? ຕົວຢ່າງວ່າ ຮຽນຟຣີບໍ່ ຄືຂ້າພະເຈົ້າວ່າ ສົ່ງເສີມມີນະໂຍບາຍເບ້ຍລ້ຽງ ສົມມຸດວ່າຫັ້ນນະ ເຮົາຄວນຈັດສັນແບບນີ້ ມັນຈຶ່ງຊິຖືກ. ຄັນວ່າເຮົາຊິຈັດສັນໃນແບບວ່າປັບໃໝໂລດ ລວມເບິດເລີຍ ເຮົາຄິດວ່າມັນເປັນໄປບໍ່ໄດ້ເນາະ ຕອນນີ້ ເພາະວ່າຄົນເຮົາໃນປະເທດນີ້ ບາງທີມັນກະຊົນຊັ້ນມັນບໍ່ຄືກັນເນາະ ຊົນຊັ້ນທຸກຍາກ ຊົນຊັ້ນປານກາງ ຊົນຊັ້ນຮັ່ງມີ ສົມມຸດວ່າຫັ້ນນະ ໂຕນີ້ນີ້ກະເປັນບັນຫາທີ່ຂ້າພະເຈົ້າກະເປັນຫ່ວງເປັນໃຍເນາະ. ກະໂດຍລວມແລ້ວກະຢາກພັດທະນາການສຶກສາຂອງບ້ານເຮົານີ້ແຫຼະ ຄື ສສ ເພິ່ນສະເໜີມາກະເປັນພຽງຄຳສະເໜີຂອງເພິ່ນຊື່ໆເນາະ ທີ່ເພິ່ນໃຫ້ວາງນະໂຍບາຍແບບນັ້ນ ແຕ່ວ່າເພິ່ນຊິປະຕິບັດຫຼືບໍ່ປະຕິບັດ ມັນກໍຂຶ້ນກັບພວກເຮົາພິຈາລະນາເນາະ. ເພາະສະນັ້ນແລ້ວກໍບໍ່ຕ້ອງໄປໂຈມຕີເພິ່ນຫຼາຍ ກໍເຫັນໃນຄອມເມັນ ໃນການແຊຫຍັງຕ່າງໆ ກໍຄືວ່າຫຼາຍ. ໂດຍລວມແລ້ວເພິ່ນກໍເປັນຫ່ວງເປັນໃຍພວກເຮົາຫັ້ນແຫຼະ ຢ້ານເຂົາເວົ້າວ່າພວກເຮົາກືນໜັງສືນະ ແຕ່ກໍໂດຍລວມແລ້ວກໍຢາກຊຸກຍູ້ສົ່ງເສີມພໍ່ແມ່ພີ່ນ້ອງ ຜູ້ໃດມີລູກມີຫຼານເນາະ ບໍ່ວ່າຈະເປັນເດັກນ້ອຍຫຼືໄວໜຸ່ມ ກໍຢາກໃຫ້ສົ່ງເສີມເຂົ້າໂຮງຮຽນເນາະ. ຢ່າງຂີ້ຮ້າຍສຸດກໍໃຫ້ຈົບ ມ.4 ຫຼື ມ.7 ເນາະ ເພື່ອມີອາຊີບ ປະກອບອາຊີບ ເພື່ອມີໃບຢັ້ງຢືນໃນການປະກອບອາຊີບສີມືແຮງງານໃນອະນາຄົດເນາະ. ເພາະວ່າພວກເຮົານີ້ແຫຼະຊິເປັນຜູ້ສ້າງສາພັດທະນາປະເທດຊາດໃນອະນາຄົດ ກໍຄືລູກຫຼານຂອງທ່ານນີ້ແຫຼະ. ອັນນີ້ຢາກຝາກຕື່ມ ຢາກຝາກຕື່ມ ແລ້ວກໍເປັນກຳລັງໃຈຊຸກຍູ້ ເປັນກຳລັງໃຈໃຫ້ພາກລັດເນາະ ທີ່ວ່າຈັດຕັ້ງປະຕິບັດໜ້າທີ່ ວາງກົດລະບຽບນະໂຍບາຍ ເປັນກຳລັງໃຈໃຫ້ພໍ່ແມ່ພີ່ນ້ອງປະຊາຊົນ ໃຫ້ຊຸກຍູ້ສົ່ງເສີມລູກຫຼານໃຫ້ເຂົ້າໂຮງຮຽນເນາະ. ທ້າຍສຸດນີ້ກໍບໍ່ມີຫຍັງເນາະ ກໍຂໍຂອບໃຈ.